ໝາລ່າທີ່ວ່າອະລ່ອຍ ຍັງໄມ່ເທົ່າມາຫາໜ່ອຍ ພີ່ຄິດເຖິງ. ໝາລ່າທີ່ວ່າແຊບ ຍັງບໍ່ແຈບເທົ່າກະເປົາເງິນຂ້ອຍ. ບໍ່ແມ່ນວ່າອັດແຈບເດ້ ເງິນນີ້ນະ ແຈບບໍ່ມີເລີຍນີ້. ອັນເຫຼືອງໆ ມັນແມ່ນຊິສຸກເດ້ນີ້ ນ້ຳໝາລ່າລ້ວນໆ. ແຈ່ວນະລົກແຕກເນາະ ເຄີຍໄດ້ກິນແລ້ວແບບແຊບ. ແຈ່ວແນວໃດ ແຈ່ວນະລົກແຕກ? ກິນແລ້ວແບບແລ່ນລົງພູນະ ບອກວ່າແລ່ນລົງນ້ຳ. ແຈ່ວອັນຊີຟູດ ນະລົກແຕກ ແຈ່ວນະລົກແຕກເນາະ ກິນແລ້ວແລ່ນລົງນ້ຳເນາະ. ລອງເບິ່ງວ່າ ບໍ່ຮູ້ວ່າຊິເປັນແນວໃດເນາະ. ໂອ້ຍ ເຜິ້ງຂຽວມາຢາມແລ້ວເວີຍ. ລອງຊອດ ອະລ່ອຍ. ສະບາຍດີທຸກຄົນເນາະ ມື້ນີ້ມາພົບກັນອີກແລ້ວກັບພວກເຮົາ ເລາະຫຼິ້ນກິນ Channel. ໂອເຄ ເຊິ່ງຄລິບນີ້ພວກເຮົາຈະມາເຮັດອາຫານເນາະ ເຊິ່ງຈະເປັນອາຫານຫຍັງນັ້ນ ດຽວເຮົາໄປຕິດຕາມນຳກັນເລີຍ. ກ່ອນທີ່ຈະໄປເບິ່ງຄລິບເນາະ ຝາກກົດໄລ ກົດຕິດຕາມ ກົດ Subscribe ໃຫ້ຊ່ອງເຮົາແດ່ເນາະ ເພື່ອເປັນກຳລັງໃຈໃຫ້ພວກເຮົາ. ແລະນີ້ກໍຄືເຮົາກຳລັງກຽມອຸປະກອນໃນການເຮັດອາຫານຂອງເຮົາເນາະ ເຊິ່ງເມນູມື້ນີ້ແມ່ນເມນູເປັດເນາະ ເປັດລາດຊອດໝາລ່າ. ເມນູຫຍັງ? ເປັດລາດຊອດໝາລ່າ. ເປັດລາດຊອດໝາລ່າເນາະ ຈະເປັນຈັ່ງໃດ ເຮົາໄປຕິດຕາມນຳກັນເລີຍເນາະ. ຕອນນີ້ກຳລັງກຽມອຸປະກອນ ມີໄມ້ໄຜ່ ຫຼືວ່າໄມ້ຫົກໄມ້ຊາງ ບ້ານເຮົານີ້ແຫຼະ. ສະຖານທີ່ທີ່ເຮົາມາຖ່າຍມື້ນີ້ແມ່ນຢູ່ທີ່ນ້ຳທາເນາະ ເຮົາມາເອົາ ອອກມາເອົາບັນຍາກາດຢູ່ຮິມນ້ຳຕາມທຳມະຊາດ. ເຊິ່ງເຮົາຈະໃຊ້ວິທີການປີ້ງແບບ ໃຊ້ແບບກັງຫັນນ້ຳເນາະ ໃຫ້ມັນປິ່ນໆໆ ນະ. ຕອນນີ້ກຳລັງກຽມອຸປະກອນໂດຍ ໂພສິດ ວົງປັນຍາ. ນາຍຊ່າງປະຈຳທີມເນາະນີ້ ຂາດບໍ່ໄດ້ລະ. ດຽວເຮົາໄປກຽມອຸປະກອນຊ່ວຍກັນເລີຍເນາະ. ຢູ່ນີ້ໃສ່ ຢູ່ນີ້ໃສ່ ຢູ່ເທິງນີ້ ນີ້ແຫຼະເນາະ. ໂອ້ຍ ໄອ້ເອກ ມຶງແມ່ນເປັນຄົນທຳອິດໄດ໋ທີ່ກົດຫົວນະ. ເຮົາບໍ່ເນັ້ນງາມເນາະ. ຢາກເປັນຄົນດັງງ່າຍໆເນາະ ບໍ່ຍາກ. ກ່ອນອື່ນໝົດ ເຮົາຕ້ອງມີສິ່ງທີ່ເຮົາຂາດບໍ່ໄດ້ ໄອ້ສັດ ຕະລະແໜ່. ດັງໄວ້ແດ່ ຢາກເຂົ້າແລ້ວ ຕະລະແໜ່. ອ້າຍເອີຍ ເຈົ້າ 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 ຫົວໜ້າເຈົ້າ. ນີ້ຈົນແລ້ວແລ້ວເນາະ ປານແຫ່ບັ້ງໄຟວ່າຫົວໜ້າ ແປງຮ້ານບັ້ງໄຟ ວ່າຈັ່ງໃດ ໄດ້ຜົນບໍ່? ໂອ້ໂຫ ໄດ້ຜົນເກີນຄາດເນາະ ເຈາະບັກຫີນອອກເລີຍ ຍາວ ຍາວນັ້ນແຫຼະ. ຕັດບໍ່ ຫຼືເກັບບັກຫີນອອກ? ເກັບບັກຫີນອອກເນາະ. ນີ້ນະ ເອົາຖັງຍົງນີ້ນະ ອານຸ ໄດ້ກິນແລ້ວ. ໄປເອີ້ນຊື່ພໍ່ມັນ ມື້ໜຶ່ງພໍ່ໄປເບິ່ງຄລິບນີ້ ພໍ່ມັນເຮີ ໂອ້ ພວກເບິ່ງຄລິບເດ້ ມຶງຍ່ອຍເດ້. ອັນນີ້ເປັນພຽງໝູ່ຄູ່ເນາະ ແບບຫຍອກກັນຫຼິ້ນເນາະ ຢ່າຊີຣຽສເດີ ພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນ. ສຸດທ້າຍກໍບໍ່ລອດທາງຍົງຢູ່ດີເນາະ ດັງໄຟນີ້. ອ້າຍນ້ອງລົງທຶນເຕັມທີ່ເນາະ ເພື່ອຊິໄດ້ກິນເປັດແຊບໆ. ທຳມະດາລວກບໍ່ຈັນ ຕ້ອງເຮັດແນວຍາກໆໜ້ອຍໜຶ່ງ. ທຳມະດາລວກບໍ່ຈື່ວ່າ ເອົາແນວທຸກຍາກລຳບາກຕົວເອງ. ໄດ້ລະຕິ ລອງເບິ່ງ. ນ້ຳບໍ່ແຫ້ງເຮີ້ຍ ດຽວປານນ້ຳມາຕື່ມ. ລາດນ້ຳຢູ່ນະ ມັນຍັງບໍ່ແຫ້ງ. ບໍ່ ປານນ້ຳມາຕື່ມຫັ້ນ ທາງນັ້ນແຫຼະ. ໄມ້ຄົດລິ້ວ ມຶງຫັ້ນແຫຼະໄປເອົາມານະ. ຄົດບໍ່ຄົດ? ນີ້ ຄົນຕັດໄມ້ນະ ໄມ້ຄົດເນາະ ເປັດຄົດແນ່ນອນ. ໂອ້ໂຫ ມັນທາງນີ້ໜັກໂອ້ ດຽວນີ້ ເອົາເປັດສາຍນີ້ຂວ້ຳມາທາງນີ້ເດີ. ເອີ ແບບນີ້ໄດ້ຢູ່. ກໍຍົກອັນນັ້ນຂຶ້ນລະຫວາ. ເອົາອັນ ຍົກໄມ້ອັນຂຶ້ນ ປະມານນີ້ ນີ້ແນ່. ບໍ່ ຍົກ ເຮັດໄມ້ອັນຫຼັກຫັ້ນສູງຂຶ້ນອີກໜ້ອຍໜຶ່ງ. ມັນຂວ້ຳລົງມາ ເປັດໜັກໂພດ ເຊື່ອຄວາມເດີ. ກວດປານນ້ຳຕົວນັ້ນມາໃສ່ກໍໄດ້ລະນະ ແຮງ ນ້ຳມັນຈຶ່ງໄຫຼແຮງແດ່. ອັນນີ້ມັນຢາກຊ້າຄັບ. ຕຳເດ້. ຍົກອັນນັ້ນຂຶ້ນ ຍົກຫຼັກຂຶ້ນ ກໍວ່າ ເອີ ຫຼັກຢູ່ຫັ້ນມາໃສ່ມັນ. ດຽວປານນ້ຳກ່ອນເນາະ. ເອົາມີດຢູ່ກອງເອົາເດີ. ດຽວປານນ້ຳກ່ອນ ຊ່ອຍກັນກ່ອນ. ແລ້ວຕອນນີ້ເຮົາຈະມາອະທິບາຍກ່ຽວກັບເຄື່ອງປຸງເນາະ ຂອງເປັດກິນຂອງເຮົາໃນມື້ນີ້. ຫຼັກໆກໍຄືຫົວສີໄຄເນາະ. ເຮົາຈະມາທັບ ວາງໄວ້ກ່ອນ. ສອງຫົວ. ສາມຫົວເນາະ. ຜັກບົວເນາະ. ສູດມົ້ວ ໂດຍດອນ 09. ມົ້ວໆໄປພຸ້ນ ແຕ່ຮັບຮອງແຊບ 100%. ໃສ່ຕອນໃຫຍ່ເດີ ຕອນແຊບເນາະ. ແລ້ວອັນທີ່ຂາດບໍ່ໄດ້ທີ່ສຸດກໍຄື ຂາດບໍ່ໄດ້ເນາະ ໝ່າລ່າ ໝ່າລ່າທີ່ວ່າອະລ່ອຍ ຍັງໄມ່ເທົ່າມາຫາໜ່ອຍ ພີ່ຄິດເຖິງ. ເຮົາລ້າງມາແຕ່ເຮືອນແລ້ວເນາະ ຢ່າເອົາໄປລ້າງແລ້ວເດີ. ລ້າງມາແຕ່ເຮືອນແລ້ວ ຢ່າເອົາໄປລ້າງນຳທ່າແລ້ວ. ເອົານີ້ໆໆ ເອົານ້ຳນີ້ລ້າງໜ້ອຍໜຶ່ງ. ຫົດ ຫົດ ຫົດມາເລີຍ ເຮົາຕ້ອງ ຫົດເລີຍ ຫົດເລີຍ. ເອົາ ເປັດເຫຼືອແຕ່ເຄິ່ງປີກໜຶ່ງຫວາ ຕີນກໍບໍ່ເຫັນນີ້ ເປັດ ເຂົາໄປຂາຍໝົດ ໄປໃນບໍ່ລະສູ? ສອງປີກບໍ່ເຫັນ ມັນຕັດໄວ້ໃຫ້ພໍ່ກັບແມ່ຢູ່ເຮືອນລະ. ຮັກພໍ່ກັບແມ່ເດ້ນະ. ແມ່ນ ໆ ລັກເປັດມາແບບບໍ່ເອົາ ຈະເອົາໄວ້ຫຼາຍ ໄວ້ແຕ່ປີກສອງເບື້ອງ. ລັກມາແຕ່ເຮືອນຮອບໜຶ່ງ. ໄກ່ກໍລັກລະ ລັກເປັດອີກ ຕໍ່ໄປຈະລັກຫຍັງອີກເນາະສູ? ເຮີ້ຍ ເອົາເກືອເປັນນົວອອກມາດູ. ຄວາຍ ຄວາຍ ຕໍ່ໄປເມນູຄວາຍ. ເກືອ ເຮັດຫຍັງນີ້? ບໍ່ແມ່ນລັກຄວາຍເດ້ ເອົາຄວາຍອັນ ໃສ່ແລ້ວກໍຍັດໃນທ້ອງມັນ ເອົາເກືອແປ້ງນົວໃສ່ປະສົມນີ້ ແລ້ວກໍຍັດທ້ອງມັນ ແລ້ວກໍ ບໍ່ແມ່ນ ຢູ່ໃນນີ້ ອັນນັ້ນນະ ອັນນັ້ນໂລ ອັນນີ້ອຸປະກອນ ປະສົມເຄື່ອງຫອມອັນນີ້ ນ້ຳແຈ່ວເດ້ ນະ ດອນນະ ເອີ ເອົາມາ ເອົາແຕ່ເກືອແປ້ງນົວ ໂອ້ ນ້ຳຕານໄດ້ໃສ່ຢູ່ໃນຫັ້ນ ປົກກະຕິລະ ແມ່ນລະຢາ ບັກເຜັດເດີ ບັກເຜັດບໍ່ໃສ່ ບັກເຜັດ ບັກເຜັດບໍ່ໃສ່ ເອົາເກືອແປ້ງນົວຊື່ ໆ ໂອ້ ໃສ່ບັກເຜັດໃສ່ໜ່ວຍໜຶ່ງ ສອງໜ່ວຍ ບັກທຽມກໍເອົາມາໃສ່ ເປັນຄູ່ຊື່ ທຽມບໍ່ໃສ່ ເອົາໄປໃສ່ແຈ່ວ ເອົາໄປໃສ່ແຈ່ວ ໂອເຄ ໂອເຄ ທີ່ຈິງອຸປະກອນມັນມີຫຼາຍກວ່ານີ້ເນາະ ຈະມີຂ່າ ມີຫຍັງເນາະ ແຕ່ວ່າເຮົາກຽມໄດ້ແຕ່ສ່ຳນີ້ນະ ມີແຕ່ຫອມບົວ ຄ້າຍໆແນວດັບຄາວເນາະ ເຮົາຈະເອົາ ຄັ້ນເກືອແປ້ງນົວໜ້ອຍໜຶ່ງ ຄືສູດໃຜສູດມັນເນາະ ສູດມົ້ວໆນະ ສູດນີ້ ໃສ່ຄ່ອຍມັນບໍ່ຄັກເທົ່າວ່າ ໃສ່ແຮງ ໃສ່ຄ່ອຍໆມັນບໍ່ແຊບ ເຮີ້ຍ ດຽວ ສັດ ມາເອົາໄປໃສ່ແຈ່ວ ມັນລະ ມັນລະ ສາມ ພໍລະຕິ ພໍລະ ພໍລະ ຄັ້ນໆໆ ແລ້ວກໍເອົາໄວ້ຍັດໃສ່ໃນເປັດເນາະ ເອົາໃສ່ທ້ອງເປັດ ເອົາໝາລ່າເນາະ ດຽວ ຈັບໝາລ່າລະຂໍຈັກມົກດ້ວຍ ໝາລ່າທີ່ວ່າແຊບຍັງບໍ່ຈຽບເທົ່າກະເປົາເງິນຂ້ອຍ ບໍ່ແມ່ນວ່າອາດຈຽບເດ້ ເງິນນີ້ນະອາດຈຽບບໍ່ມີເລີຍນີ້ ຄົນລະເຊາະ ຄົນລະດອກແລ້ວເນາະ ຕາກ້ອງບໍ່ມີເດີ ມຸກແບບນີ້ ບໍ່ຮູ້ຫຼິ້ນ ຍັດເຂົ້າໄປໃນທ້ອງເປັດ ຍັດເຂົ້າໄປໃນຕິແມ່ ໂອເຄ ເຮີ້ຍ ອີ່ມ ເຮີ້ຍ ເປັດອີ່ມ ອັນນີ້ເອົາໄວ້ ຕໍ່ໄປຄົນອີ່ມແນ່ນອນເນາະ ອັນນີ້ເຮົາຈະໃສ່ໃນທ້ອງເປັດນຳເລີຍເນາະ ຈິກໃສ່ເລີຍ ເຮີ້ຍ ເອົາອອກມາເລີຍ ເອົາອອກມາຄົນກ່ອນ ບໍ່ ໃສ່ເລີຍ ໃສ່ເລີຍເນາະ ອະທິບາຍກ່ອນເນາະ ໜຶ່ງຊອງມັນຈະມີ ໃສ່ເລີຍ ໝາກເຜັດແຫ້ງເນາະ ຢູ່ໃນຖົງນີ້ນະ ອັນນີ້ດູ ນີ້ໃສ່ນີ້ ອັນນີ້ຈະເປັນ ຈິກເບິ່ງ ໃສ່ແມ່ງໝົດ ສານກັນບູດບູດເດີ ໃສ່ໝົດ ບໍ່ໃສ່ເຮີ້ຍ ບໍ່ໃສ່ ບໍ່ໃສ່ ປານນັ້ນ ນັ້ນວ່າ ນີ້ເດ້ ໃສ່ນີ້ ອັນນີ້ໃສ່ ອັນນີ້ເອົາໄວ້ທາເຮີ້ຍ ເອີຍ ໃສ່ໃນໜ້ອຍໜຶ່ງລະຫວາ ໃສ່ໃນໜ້ອຍໜຶ່ງກໍໄວ້ທາ ເຮີ້ຍ ຊັ້ນກໍເອົາມາປະສົມກັນເລີຍ ດີໂອ ຕະກີ້ ບໍ່ ບໍ່ແລ້ວ ເອົາມີດມາ ນີ້ເນາະ ຊອງຂອງມັນ ໂອ້ຍ ສັດເອີຍ ເປັນໜັງສືຈີນ ເຮົາບໍ່ຮູ້ອ່ານເນາະ ອ່ານວ່າຈັ່ງໃດ ຊົງເສີປົງດອກ ຖາມເຮົານີ້ ເຮີ້ຍ ອ່ານວ່າຈັ່ງໃດ ບໍ່ໃສ່ແວ່ນຕາ ເຮົາອ່ານບໍ່ເປັນ ອໍ ອັນນີ້ເດ້ ອ່ານວ່າຈັ່ງໃດ ບໍ່ຮູ້ຄືກັນນະ ເຮົາເປັນຄົນຫວຽດນະ ນີ້ໆ ຢູ່ຫວຽດ ເຮົາບໍ່ຮູ້ເນາະ ຫຼັງມັນ ຖ້າເອົາລົດຊາດແລ້ວກໍສີສັນເນາະ ອື້ຫື ຮ້ອນ ພໍແລ້ວເຮີ້ຍ ເອົາໄວ້ຕອນອັນນັ້ນເດ້ເຮີ້ຍ ຮ້ອນ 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 ບັກມັນໄດ້ບໍ່ ບໍ່ບັກອະ ບັກໂອ ຮ້ອນ ຮ້ອນຫຍັງ ມືກູນີ້ຮ້ອນ ເບິ່ງນີ້ ໄວໆ ເຮັດໄວ ກູຢາກເຂົ້າແລ້ວເຮີ້ຍ ໄວ້ໃສວະ ອັນນີ້ກ່ອນເນາະ ບໍ່ໄດ້ກິນເຂົ້າແຕ່ມື້ວານນະ ໂອເຄ ໄດ້ແລ້ວເຮີ້ຍ ເພື່ອມາຖ້າກິນອັນ ເປັດຫັນ ເປັດຫັນໝາລ່າ ເອີ ໃຫ້ມັນເຂົ້າເນື້ອມັນ ແລ້ວ ຫຼາຍແທ້ລະ ເອີ ດຽວມັນສຸກມັນນະ ຈີກອອກ ລະມາໃສ່ຖົງໜຶ່ງຫັ້ນນະ ພໍແລ້ວ ລະຄ່ອຍຕື່ມໃສ່ເຮີ້ຍ ນີ້ ເຮັດເທື່ອໜ້ອຍກ່ອນເນາະ ລະບໍ່ພໍຫຍັງຄ່ອຍຕື່ມຕາມຫຼັງໄດ້ ເອົາມາສຽບດ້ວຍ ສຽບລະແມ່ ກູຍິງມັດ ມຶງຫັ້ນແຫຼະ ເອົາມາ ສຽບນຳກັນລະແມ່ ເອົາ ດຽວໄກ່ກະຕາເມື່ອກີ້ ເອີ ໂອ້ຍ ສຽບທາງໃດໄປ ທາງກົ້ນຫຼືວ່າທາງຫົວໄປ ກົ້ນເນາະ ສຽບທາງກົ້ນອອກ ຊອດອອກໄປທາງ ເອີ ນີ້ເນາະ ດຽວ ເຮັດນຳກັນ ຊ່ວຍໆກັນ ຈັ່ງແຊບນຳກັນເນາະ ນີ້ແມ່ ເອົາມາອີກ ບັນໄລແລ້ວນີ້ ຝົນຕົກຢ່າງແຮງ ຖ່ານເຮົາຊິດັບກ່ອນນີ້ນະ ອັນອື່ນບໍ່ແມ່ນຫຍັງດອກ ສັງເກດຈາກກ້ອນຫີນເນາະ ເມັດຝົນຕົກລົງມາ ຄືເອົາອັນນັ້ນ ອັນໝາກເຜັດຫັ້ນທາໃສ່ນະ ແຕ່ວ່າເຮົາປາດໃໝ່ ເອີ ເອົາລົງກ່ອນ ລົງປິ່ນກ່ອນ ແລ້ວຄ່ອຍທາ ໄປ ລົງກັນເລີຍເນາະ ເຄຍຖ່ານໃຫ້ດ່ວນ ອ້າວ ເປັນຈັ່ງໃດ ກໍຄວາມຮາຈຶ່ງບັງເກີດ ດຽວມັນບໍ່ໝົດເດນີ້ ໂອ້ຍ ແມ່ນລະລິວ ແມ່ນລະ ເອົາ ຍັບໄປເລີຍ ຍັບໄປເລີຍ ດຽວກູເອົາເຊືອກມາມັດທາງນີ້. ໂອ້ ທາງນີ້ ໂອ້ ເຮົາໄປຕັດອອກ. ຍັບຕົວໄຟມັນ ຍັບຕົວໄຟມັນແບບ ເອີ ຄ່ອຍແປງໄປ. ບັນໄລກົງຫັນ ບໍ່ຫັນເນາະ ບາດນີ້ບໍ່ຫັນໄດ້ຕາມໃຈ. ມີແຕ່ຍັບຕົວໄຟມາ. ມັນຫັນຢູ່ບໍ່ຫັ້ນ? ຊອກສັງ ຊອກສັງກະສີເຮີ້ຍ ມັນມີນ້ຳເຮີ້ຍ. ເອີ ເອົາເປາະມາໃຫ້ກູອີກໄໝ? ເອົາຂຶ້ນມາກ່ອນ ເອົາຕອກມາ ຕອກຂ້າງຫຼັງມຶງ. ນີ້ກໍໄດ້ນະ ນີ້ ນັ້ນກໍຕອກຄືກັນ. ເອົາ ມັນຍັງລັງຢູ່ຫັ້ນຢູ່ລິວ. ນີ້ມາເອົາມາສຽບຢູ່ນີ້ ມັດຢູ່ນີ້. ມຶງຈັບຍົກຂຶ້ນເນາະ ຄັນແມ່ນມັນຮ້ອນ. ຍາມມາ ຍາມມາ ມັນຍັງຫັນຢູ່ເທື່ອນີ້ ມີແຕ່ເຮົາເອົານີ້. ອ້າວ ຕໍ່ໄຟເຮົານີ້ ຍັບລົງອະ. ຊິໄດ້ຍັບແລ້ວ ລິວ ມີແຕ່ເຮົາຍັບອັນນັ້ນມາລິວ ຍັບໝາກຫີນນີ້ມາ ເຂົ້າມາເຖາະ. ຍັບຫຼັກມັນນະ. ເຮົາກໍຍັບຫຼັກມັນເອົາ ຍັບຫຼັກສອງຫຼັກເລີຍ ຍັບຕົວພຸ້ນກໍ ຫຼັກຕົວນັ້ນບໍ່ ນັ້ນກໍໄດ້. ຍັບຫຼັກຕົວພີ້ມາເນາະ ເຫັນໄໝ? ກໍຄຸຍເຫັນແຫຼະ ກູກຳລັງຄິດຢູ່ດຽວນີ້ວ່າ ຢ່າດ່າເດີ ຄົນຈັບກ້ອງມີໜ້າທີ່ຈັບກ້ອງຢ່າງດຽວເດີ ຄົນມີໜ້າທີ່ເຮັດ ເຮັດຕິ. ເອີ ແດດອອກແລ້ວບັດນີ້ນະ. ຫຼັກມັນຕ້ອງຢູ່ພີ້ລິວເນາະ. ບໍ່ໄດ້ຄົນມາຍິງເອົາຕົວນັ້ນເລີຍ ສັບມາແລ້ວ. ເອີ ຈັດໄປ. ບໍ່ ຕົວນັ້ນບໍ່ສັບກໍໄດ້ລິວ. ໄມ້ບໍ່ ບໍ່ສັບໄດ້ ອັນກິນມັນຢູ່ໄກ. ເອີ ໂອ້ຍ ໂຄດແມ່ ນ້ຳ ເອີຍ ເຫງົານະ ນ້ຳນີ້ນະ. ໄກໂພດລະ ຕອນນີ້ໄກໂພດລະ ນີ້ກໍໄດ້ນະ ນີ້ຟາງກໍໄດ້. ອັນນີ້ນະ ເອີ ບໍ່ໄກກໍພໍດີ ອັນໃຫ້ມັນນັ້ນ ຫົວມັນ. ເອົາເລີຍ ເອົາເລີຍ ເອົາເລີຍ. ເນາະ. ນີ້ແຫຼະເນາະທຸກຄົນ ກ່ອນທີ່ເຮົາຈະໄດ້ກິນມັນຢ່າງແຊບໆ ເຮົາກໍຕ້ອງເຮັດແບບທຸກຍາກລຳບາກກ່ອນຫັ້ນລະເນາະ ກໍຄືຊີວິດຄົນເຮົາຫັ້ນລະ ກ່ອນທີ່ຊິສະບາຍໄດ້ ກໍຕ້ອງທຸກ ກໍຕ້ອງສູ້ຊົນເນາະ ອົດທົນ. ຄັນເຮົາບໍ່ດຸໝັ່ນ ເຮົາກໍບໍ່ມີມື້ທີ່ ເຮົາກໍຂີ້ຄ້ານ. ເອີ ສຽບ. ກູກຳລັງຊິມີສາລະສູ່ນີ້ກ່ອນເນາະ ຄືຍັງໜຸ່ມຍັງນ້ອຍແບບນີ້ ລົງມືເຮັດເລີຍເນາະ ຍັງບໍ່ສາຍ. ກວ່ານີ້ແບບເຮົາຈະອາຍຸຫຼາຍກວ່ານີ້ແລ້ວ ເຮົາຈະລົງມືເຮັດ ມັນກໍຈະເຮັດເອົາປະສົບການຫັ້ນແຫຼະເນາະ. ເຊິ່ງເຊື່ອວ່າຫຼາຍຄົນກໍກຳລັງພົບກັບບັນຫາເນາະ ທຸກຄົນມັນມີບັນຫາຢູ່ແລ້ວ ຂຶ້ນຢູ່ກັບວ່າບັນຫາຂອງແຕ່ລະຄົນແມ່ນຫຍັງ. ຊ່ວງນີ້ບໍ່ຄ່ອຍມີບັນຫາ ແລ້ວແຕ່ລະຄົນຈະແກ້ໄຂບັນຫາແນວໃດ. ເພາະວ່າເລກບໍ່ອອກ. ເລກນະອອກ ອອກທຸກມື້ເລກນະ. ນັ້ນແຫຼະເນາະ ຄືກັບປີ້ງເປັດນີ້ແຫຼະ ເບິ່ງເອົາເນາະ ກ່ອນຊິໄດ້ກິນກໍບໍ່ແມ່ນງ່າຍໆ. ເອົາມາໃສ່ເບິ່ງມື້ນີ້ ແບບເຮັດງ່າຍໆກໍໄດ້ເນາະ ແຕ່ວ່າມັນບໍ່ຄັກຫັ້ນນະ ມັນບໍ່ແມ່ນແນວຂອງພວກເຮົານະ. ຂອງເຮົາຕ້ອງຍາກໆເນາະ. ແນວໃດຍາກ ແນວໃດລຳບາກ. ແນວຍາກກໍບໍ່ໄດ້ກິນອີກຂອງເຮົາ. ບໍ່ຮູ້ວ່າຊິໄດ້ກິນດີບໍ່ເດ້ເນາະ ແຕ່ເຮົາກໍ ເອີ ນັ້ນແຫຼະ. ນັ້ນແຫຼະຄືສິ່ງທີ່ເຮົາຕາມຫາ. ຄືສິ່ງທີ່ເຮົາເຮັດຢູ່ຄື ແທນແທນແທນ ເລາະຫຼິ້ນກິນເນາະ ເລາະຫຼິ້ນກິນຊື່ຊ່ອງ ແທນແທນແທນ ວຽກມີບໍ່ເຮັດເນາະ. ແທນແທນແທນ ເອົາ ມັນຈົກເປັນຂຸມຢູ່ນີ້ຫວາ. ຍາມມັນອາລົມດີກໍແນວນີ້ແຫຼະເນາະ ປ່ອຍມັນຫຼິ້ນໄປ. ແທນແທນແທນ ອັນນີ້ເຮົາຕ້ອງໄດ້ຫຍັບ ໃສ່ຫຼາຍໂພດນະ ໝາກຫີນຢູ່ນີ້ເຮີ້ຍ ເກີນໄປ. ໝາກຫີນນີ້ ມັນສູງເກີນເລັວ. ບອກແລ້ວໄມ່ຟັງ. ນ້ຳບໍ່ເພໂອ້ນີ້ ຈັບ ໂອ້ຍເຮັດ ໄມ້ບໍ່ຮອດ. ມັນນັ້ນມັນສູງໂພດ ນ້ຳມັນປັນບໍ່ໄດ້. ຫຍັບໂຕນັ້ນມາເຮີ້ຍ. ຕ້ອງຫຍັບໂຕນີ້ເດີເນາະ. ມັນເປັນຈັ່ງໃດ ແຕ່ກີ້ມັນກໍປັນຢູ່ດັກດູ. ຂໍອະນຸຍາດໄດ້ລະ. ໂອ້ຍ ຕຶກ 100 ຊັ້ນເຂົາຍັງເຮັດມາແລ້ວນະ ນີ້ຫຼັກປັກສັນບັກຫີນກໍຍັງເຮັດບໍ່ໄດ້. ເອີ ຫັ້ນແຫຼະ ຍິງຕົວໃຫຍ່ໃສ່ກ່ອນແມ່ຂຶ້ນ. ຍັງຫຍັບມານ້ຳແຮງກວ່າເກົ່າອີກຫັ້ນນະ ນີ້ວ່າມັນຍັງເປັນຄັກ. ເບິ່ງໜັງຈີນຫຼາຍເຮົາຈຶ່ງມາເຮັດແບບນີ້ ບໍ່ເບິ່ງໜັງຈີນຫຼາຍເຮັດບໍ່ໄດ້ເດ້. ສ່ວນຫຼາຍເຮົາເບິ່ງແຕ່ໜັງຍີ່ປຸ່ນເນາະ. ຊີຣີເນຍ ໜັງຍີ່ປຸ່ນ AV ໜັງຍີ່ປຸ່ນເຂົາເຮັດມົວໆໄປເລີຍ ອາເມລິກາໄປໄປ. ຖ້າເດັກນ້ອຍອາຍຸບໍ່ຮອດ 18 ປີນີ້ ບໍ່ແນະນຳໃຫ້ເບິ່ງເນາະ. ຄັນຮູ້ຈັກສັ່ງແອແລ້ວບໍ່ຕ້ອງມາລົມເລີຍ. ໃສ່ເລັວ ໂອເຄ ໝາກຫີນ ບໍ່ແມ່ນ ກອງຫັ້ນນະ ແມ່ນນະ ນ້ຳບໍ່ແຮງ. ທາງມຶງເຮັດບໍ່ສະເໝີກັນແນ່ໂຕນີ້ ໂອເຄເນາະ. ມັນບໍ່ແໜ້ນເຮີ້ຍ ນີ້ໂຕນີ້ມັນອັນ ສະຫຼຸບຄືແຜນການເປັດປິ່ນອັນໝາລ່າເຮົາ ເປັນເປັດປີ້ງເນາະ. ເອົາຫໍຕອງ ຫໍໄປອັນບ່ອນຢູ່ ເຮັດແບບນີ້ຈຶ່ງຊິໄດ້ກິນ. ເອົາທາງນັ້ນລົງກ່ອນນັ້ນນະ ແລ້ວມັນຕິດມາ ເຮົາກໍກິນເອົາເລີຍ. ເຫຼືອງມາແລ້ວເດ້ເຮີ້ຍ. ເຫຼືອງແລ້ວເນາະ. ເອົາແຈ່ວມາທາດູ. ເອີ ດຽວ ໝາລ່າຊ່າເຖິງໃຈແນ່ນອນ. ເປັນຄັ້ງແລກຂອງເຮົາເລີຍເນາະນີ້ ທີ່ເຮັດນີ້. ເອົາ ຫຼັງຈາກທີ່ເປັດເຮົາໃກ້ຈະສຸກແລ້ວເນາະ ເຮົາກໍມາເຮັດນ້ຳຈິ້ມສູດເດັດຂອງເຮົາ. ມີຫຍັງແດ່ ເຮົາມາຕິດຕາມນຳກັນເລີຍເນາະ. ການນີ້ຈະເຮັດແຈ່ວເນາະ ຂາດບໍ່ໄດ້ກໍຄືຕ້ອງມີໝາກເຜັດເນາະ. ໂອເຄ ໝາກເຜັດ ເຊິ່ງຕາມໃຈເຮົາກໍຢາກໄດ້ໝາກເຜັດດິບຢູ່ ແຕ່ວ່າເຮົາບໍ່ມີເນາະ ມີເຜັດແຫ້ງ ເຮົາເລີຍເອົາເຜັດແຫ້ງແທນ. ໝາກເຜັດ ແລ້ວກໍຫົວຜັກທຽມເນາະ ໃສ່ລົງໄປເລີຍ. ໝາກເຜັດນີ້ບໍ່ຕ້ອງເດັດຫົວອອກເນາະ ມັນຈະບໍ່ແຊບ. ຜັກທຽມນີ້ກໍໃສ່ສອງກິ້ມພໍ. ຫຼັງຈາກນັ້ນກໍຕາມດ້ວຍເກືອ ແປ້ງນົວ ນ້ຳຕານເນາະ ໃສ່ບາດດຽວ ຕຳພ້ອມກັນເລີຍ ໃສ່ເຂົ້າໄປ. ແລ້ວບາດນັ້ນເຮົາກໍຕຳເນາະ. ຝີມືເຊຟເນາະ ເຊຟເນາະ ໜ້າຕາຫຼໍ່. ເຟສບຸກຢູ່ທາງລຸ່ມເດີ ເຟສບຸກ. ບໍ່ໄດ້ຫຼໍ່ເດີ ເກີດເອົາເດີ. ຄືຕ້ອງດິນນຳມຶງນະ ສີໜ້າຈິງຈັງເນາະ ສີໜ້າ. ເຊຟ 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 ຊື່ແຈ່ວນີ້ແມ່ນ ຊື່ແຈ່ວຫຍັງ? ແຈ່ວນະລົກແຕກເນາະ ໃຜໄດ້ກິນແລ້ວແຊບ. ແຈ່ວແນວໃດ? ແຈ່ວນະລົກແຕກ ກິນແລ້ວແບບແລ່ນລົງພູນະ ບອກກໍແລ່ນລົງນ້ຳ. ຊິແມ່ນແທ້ບໍ່ເນາະ ແລ້ວມາຕິດຕາມນຳກັນເນາະ ກິນແລ້ວແລ່ນລົງນ້ຳເນາະ ແມ່ນຫຼືບໍ່ແມ່ນເນາະ. ຕຳມາຢ່າໃຫ້ແຫຼກຫຼາຍ ປະມານນີ້ເນາະ ຢ່າໃຫ້ແຫຼກຫຼາຍເດີ. ແລ້ວບາດນັ້ນເຮົາກໍມາ ຄຽງຂອງເຮົາ ໝາກນາວຫາກໍເກີດເນາະ ຫາໄດ້ສ່ຳນີ້ແຫຼະເຮົາ. ຄັນຫວຽດ ຄັນວ່າຮ້ານນັ້ນປາດໝາກນາວແບບຫວຽດ ຫວຽດເຂົາຈະປາດແບບນີ້ເນາະ ໝາກນາວແບບຫວຽດ ແລ້ວກໍໃສ່ເລີຍ. ຈີນເດ້ ຈີນເຂົາປາດແບບໃດ? ຈີນເຂົາປາດແບບໃດວະ ບໍ່ຮູ້ເນາະ ເຮົາບໍ່ເຄີຍໄປຈີນເດີ. ໃສ່ທັງແກ່ນເດີ ຢາກໃຫ້ແຊບຕ້ອງໃສ່ທັງແກ່ນ ໃສ່ທັງເປືອກພ້ອມ ນີ້ ເຊຟເຮົາເນາະ ໃສ່ເຂົ້າໄປເລີຍ ເຊຟເຮົາເນາະ ເອົາຕາມເຊຟເນາະ ສູດເຊຟເນາະ ຮັບປະກັນກິນແລ້ວແລ່ນລົງນ້ຳ. ໝາກນາວເຮົາມີຈັກໜ່ວຍຕ້ອງໃສ່ເທົ່ານັ້ນໜ່ວຍເນາະ. ບໍ່ຢ້ານສົ້ມບໍ່ເຊຟ? ໃສ່ ບີບ ເບິ່ງສີໜ້າແຈ່ວເນາະ ເບິ່ງສີໜ້າແຈ່ວຂອງເຊຟເຮົາເຮັດເນາະ. ຄືອາຫານຕ້ອງມີສີແດງເນາະ ມີສີແດງແລ້ວກໍຕ້ອງມີສີຂຽວໄປພ້ອມ ເພື່ອເພີ່ມສີສັນ. ເປືອກໝາກນາວໃສ່ນີ້ເພື່ອຄວາມຫອມເນາະ ກໍຈະປະມານນີ້. ແຊບບໍ່ແຊບເບິ່ງໜ້າເຊຟເຮົາເດີ. ເຮົາບໍ່ໃສ່ໝົດເນາະ ຢ້ານມັນສົ້ມເກີນເນາະ ເອົາໄວ້ສ່ຳນີ້ ແລ້ວຈາກນັ້ນກໍຈະຕັກໃສ່ຖ້ວຍໃສ່ຈານ ຫຼືວ່າໃສ່ຖົງຢາງ. ໂອເຄເນາະ ຊິມໃຫ້ເບິ່ງເດີເຊຟ ຊິມເດີ. ບໍ່ຊິມກໍໄດ້ເນາະ ຜ່ານແນ່ນອນ ຮັບຮອງຄວາມແຊບ. ມັນຂາດຢູ່ ຄືຕ້ອງມີຫອມເນາະ ຫອມປ້ອມເດີ ຢ່າລືມຫອມປ້ອມ ເອົາຫອມປ້ອມ ຊອຍຫອມປ້ອມໃສ່ນຳ ມັນຈະແຊບກວ່ານີ້. ແລະທີ່ສຳຄັນຄືເມນູນີ້ຄື ສຳລັບໃຜທີ່ບໍ່ກິນນ້ຳປາເນາະ ເຮົາຈະເອົາໃສ່ແຕ່ເກືອ ແປ້ງນົວ ນ້ຳຕານ. ຄົນອື່ນມັກກໍຈະໃສ່ເປັນນ້ຳຕານໄປນຳກໍໄດ້ ເອີຍ ນ້ຳປາໄປນຳກໍໄດ້ເນາະ. ໂອເຄ ແລ້ວເຮົາມາຖ້າອີກໜ້ອຍໜຶ່ງ ເປັດເຮົາສຸກແລ້ວ ເຮົາກໍຈະມາກິນກັນເນາະ ແລ້ວກໍຈະມາຊິມເບິ່ງ ລະຫວ່າງແຈ່ວກັບເປັດນີ້ ອັນໃດແຊບກວ່າກັນ. ເອົາລະເນາະ ມາແລ້ວ ເອົາລະຄັບ ຈັງຫວະນີ້ຊິໄດ້ກິນແລ້ວເນາະ. ມີກູສຽງ ມີກູສຽງ. ໂອ້ເນາະ. ເອົາ ຊູບ້ອງຍັງມາຮ້ອງວະ ຮ້ອງເອົາຕໍ່ ດຶງເລີຍນະ. ໂອ້ຍ ສັດ ແນວໃດແນວຈະໄດ້ລ້າງມືແລ້ວ. ນີ້ ວ້າວ ຈັບແມ່ ຈັບແມ່ ໄປເອົາເຂົ້າ ກັບນ້ຳຈິ້ມສູດນະລົກແຕກຂອງເຮົາເນາະ. ຊິມເບິ່ງກ່ອນນະ ຊິມເລີຍນະ. ເອົາລະຄັບ ຈັງຫວະນີ້ ໂອ້ຍ ເຜິ້ງຂຽວມາຢາມແລ້ວເວີຍ. ລອງຊອດ ອະລ່ອຍ. ລອງຜ່າເບິ່ງສຸກຮອດໃນບໍ່? ສຸກແທ້ແນ່ນອນເນາະ ເບິ່ງຈັ່ງຊີ້ຂາວ. ສຸກ 100%. ລະວັງຕົກເດີ ຄືຊິບໍ່ໄດ້ແດກເດີ. ສຸກຢູ່ ສຸກຢູ່ ສຸກຮອດໃນເນາະ. ຕົກຊັ້ນນີ້ຮາເດີນີ້. ບໍ່ເອົາໄດ້ແບບບໍ່ໄລ່ນະ ບໍ່ໄດ້ກິນນະ ເຮົາເອົາແບບໄດ້ກິນນະ. ສຸກເນາະ ກຳລັງນຸ້ມ ພໍດີ. ຊິມໃຫ້ເບິ່ງແດ່ ລົດຊາດເປັນແບບໃດ? ຜ່ານໄປ 1 ຊົ່ວໂມງເຄິ່ງເນາະ ຫຼັງຈາກທີ່ພວກເຮົາໄດ້ເຮັດພາລະກິດມາຮອດຈັງຫວະນີ້ເນາະ ຈັງຫວະກິນເນາະ. ດຽວນີ້ຈັງຫວະຊີມກ່ອນເນາະ ຊີມກ່ອນໝູ່ເນາະ. ຍາມເຮັດຂີ້ຄ້ານເນາະ ບັກຊິດຊີມ ຍາມຊີມ ຊີມກ່ອນໝູ່. ຈ້ຳກັບແຈ່ວອັນຊີຟູດ ນະລົກແຕກ ແຈ່ວນະລົກແຕກເນາະ ກິນແລ້ວແລ່ນລົງນ້ຳເນາະ. ລອງເບິ່ງວ່າ ບໍ່ຮູ້ວ່າຊິເປັນຈັ່ງໃດເນາະ. ວ້າຍ ງູຂຽວແມ່ງ ຢາກຮູ້ ມຶງແລ່ນເພື່ອຫຍັງວະເຮີ? ອໍ ເພື່ອໄປລ້າງມື. ຄັກເນາະ. ລົດຊາດມັນຈະອອກຫອມໆ ຫອມແຈ່ວໝາລ່າ. ນັ່ງ ຊີມເລີຍ ຊີມ ກິນຫຼາຍໆຄຳໃຫຍ່ໆດູ. ອັນຄຳເຂົ້າຖິ້ມໃສ່ຫົວໝາກໍຕາຍ. ໝາລ່າ ຜູ້ເຖົ້າມາຫາຜີເດີ. ໝາລ່າແລ້ວມັນມາສວຍ. ຫົວນຳປູໜ້ອຍໜຶ່ງ. ໃສ່ໆ ໂຊກ້ອງນະ. ບູດ. ສົມລາຄາທີ່ເຮົາຖ້າມາບໍ່? ຄັກຢູ່ ຄຸ້ມຄ່າແນ່ນອນ. ອະທິບາຍລົດຊາດເດີ. ລົດຊາດມັນຈະ ຫອມ ຈາກເຄື່ອງເຮົາປະສົມເນາະ ໝາກເຜັດ ຫົວສີໄຄ ຜັກຫອມ ແລ້ວທີ່ສຳຄັນ ແຈ່ວໝາລ່າໂຕນີ້ເນາະ ເຮັດໃຫ້ລົດຊາດດີຂຶ້ນເນາະ. ບໍ່ແມ່ນໂຄສະນາເດ້ ແຊບແທ້ ໆ ບໍ່ແມ່ນໂຄສະນາເດ້. ໂອເຄ ເລີ່ມລົງມືກັນເລີຍ. ທຸກຄົນລອງເອົາໄປເຮັດຕາມໄດ້ເນາະ. ແຈ່ວຢູ່ແຖວຕະຫຼາດນີ້ແຫຼະເນາະ ຖົງໜຶ່ງ 7000 10000 ນີ້ແຫຼະ 7000 ກີບ 10000 ກີບເນາະ. ດຽວໄປຊື້ແລ້ວໄປລອງ ມາລອງເຮັດເບິ່ງວ່າຊິແຊບຄືພວກເຮົາເຮັດບໍ່. ດຽວເຮົາຕັ້ງກ້ອງກິນນຳກັນເລີຍເນາະ. ທາງທີມງານຂອງເຮົາເຮັດ. ຄາໃສ່ກ້ອງສົມສີຫວັງຄາຈະຕາຍງ່າຍເນາະ ກໍໜ້າຈະລືມເບິ່ງຊະ. ຄຳໂອໂອ. ແຊບຕິດເລີຍ. ເຫຼືອຄຳໂອໂອເນາະ ອັນນີ້ເນາະ. ກິນໄໝ? ຂໍອະນຸຍາດແຊບ ພາຂອງດີເຈພູມ. ແຊບ. ຫຼັງຈາກທີ່ເຮົາກິນແລ້ວເນາະ ໝົດກ້ຽງ ຍັງເຫຼືອໜ້ອຍໜຶ່ງເນາະ. ແລ້ວຄລິບນີ້ເຮົາຝາກໄວ້ສ່ຳນີ້ສາກ່ອນ. ຝາກຕິຊົມພວກເຮົາ ແລ້ວກະກົດໄລ້ ກົດແຊ ກົດຕິດຕາມໃຫ້ພວກເຮົາ ເພື່ອເປັນກຳລັງໃຈພວກເຮົາໄດ້ເນາະ. ຄລິບຕໍ່ໄປຢາກໃຫ້ພວກເຮົາເຮັດຫຍັງ ຄອມເມັນໄວ້ດ້ານລຸ່ມເນາະ ຫຼືບໍ່ກໍບອກພວກເຮົາ ດຽວພວກເຮົາຈະເຮັດຄລິບຕໍ່ໄປ ບໍ່ວ່າຈະເປັນການເອົາຊີວິດລອດບໍ່ ຫຼືວ່າການຫາຢູ່ຫາກິນບໍ່ ຫຼືວ່າການຣີວິວອີ່ຫຍັງຕ່າງໆເນາະ. ຢາກໃຫ້ເຮົາເຮັດຫຍັງ ຄລິບແບບມ່ວນໆບໍ່ ຕະຫຼົກບໍ່ ບອກພວກເຮົາໄດ້ເນາະ. ຢ່າລືມກົດຕິດຕາມ ກົດໄລ້ ກົດແຊ ເພື່ອເປັນກຳລັງໃຈພວກເຮົາ. ບາຍບາຍ ເຈີກັນໃໝ່ຄລິບໜ້າ.